ຢ່າຟ້າວຕັດສິນໃຜຈາກສິ່ງທີ່ເຈົ້າໄດ້ເຫັນ. ທຸກສິ່ງມີສອງດ້ານສະເໝີ. ປຽບດັ່ງຝາມື ເຈົ້າອາດເຫັນພຽງຫຼັງມື, ແຕ່ເຈົ້າບໍ່ຮູ້ດອກວ່າສິ່ງທີ່ຂ້ອຍເຫັນກັບສິ່ງທີ່ເຈົ້າເຫັນຄືກັນຫຼືບໍ່. ມີສາມີພັນລະຍາຄູ່ໜຶ່ງຢູ່ກິນກັນມາຕາມປົກກະຕິ. ຢູ່ມາມື້ໜຶ່ງ ຝ່າຍພັນລະຍາປະສົບກັບອຸບັດຕິເຫດ ເຮັດໃຫ້ລາວຕ້ອງຕາບອດ, ສູນເສຍການແນມເຫັນຕະຫຼອດຊີວິດ. ແຕ່ລາວກໍຍັງມີສາມີທີ່ດີ ທີ່ຄອຍປອບໃຈ ແລະ ໃຫ້ກຳລັງໃຈລາວສະເໝີມາ, ຈົນກະທັ່ງໃນວັນທີ່ລາວຊິນກັບຊີວິດທີ່ໄຮ້ພາບ, ລາວໄດ້ງານໃໝ່, ຊີວິດໃໝ່, ເຮັດໃຫ້ສາມີຕ້ອງຄອຍຮັບສົ່ງລາວທຸກເຊົ້າທຸກແລງໃນທຸກໆມື້ ໄປທີ່ເຮັດວຽກຂອງລາວ. ແຕ່ທີ່ເຮັດວຽກຂອງລາວກັບທີ່ເຮັດວຽກຂອງສາມີຢູ່ຄົນລະທາງກັນ. ຢູ່ມາມື້ໜຶ່ງ ສາມີຈຶ່ງໄດ້ເປີດໃຈເວົ້າກັບພັນລະຍາວ່າ, ທີ່ຮັກ, ຫຼັງໆມານີ້ຂ້ອຍໄປເຮັດວຽກບໍ່ທັນເລີຍ. ຂ້ອຍເລີ່ມຖືກຫົວໜ້າວ່າ. ຂ້ອຍຄິດວ່າເຈົ້າຕ້ອງຮຽນຮູ້ທີ່ຈະຂຶ້ນລົດເມໄປເຮັດວຽກດ້ວຍຕົນເອງແລ້ວໃດ໋. ເພາະຂ້ອຍຄົງບໍ່ສາມາດໄປຮັບໄປສົ່ງເຈົ້າໃນທຸກໆມື້ໄດ້ຄືແຕ່ກ່ອນ. ຂະນະນັ້ນພັນລະຍາຕາບອດກໍຮູ້ສຶກນ້ອຍໃຈສາມີຂອງຕົນເອງຫຼາຍ, ແຕ່ໂດຍນິໄສທີ່ເຂັ້ມແຂງຂອງລາວ ຈຶ່ງບອກກັບສາມີອອກໄປວ່າ ໄດ້. ຈາກນັ້ນລາວກໍເລີ່ມຝຶກຂຶ້ນລົດໄປເຮັດວຽກ. ໃນຊ່ວງທຳອິດ ລາວໄປເຮັດວຽກດ້ວຍຄວາມຍາກລຳບາກ, ຈົນກະທັ່ງ 3 ເດືອນຜ່ານໄປ, ລາວເລີ່ມຊິນ ແລະ ໃນທີ່ສຸດລາວກໍມີຄວາມຄ່ອງແຄ້ວໃນການຂຶ້ນລົດເມໄປເຮັດວຽກດ້ວຍຕົນເອງ. ຢູ່ມາວັນໜຶ່ງ, ກ່ອນທີ່ລົດເມຈະຮອດບ່ອນເຮັດວຽກຂອງລາວ, ພະນັກງານໃນລົດເມໄດ້ຍ່າງມາເວົ້າກັບລາວວ່າ, ຮູ້ບໍ່, ເຈົ້ານີ້ຊ່າງເປັນຜູ້ຍິງທີ່ໜ້າອິດສາອີ່ຫຼີໃດ໋. ລາວກໍຫົວ ແລ້ວກໍບອກກັບພະນັກງານລົດເມວ່າ, ຂ້ອຍນີ້ຫວາໜ້າອິດສາ, ແລ້ວມັນໜ້າອິດສາຢູ່ບ່ອນໃດລະ? ພະນັກງານລົດເມຈຶ່ງບອກກັບລາວວ່າ, ເຈົ້າຮູ້ບໍ່ວ່າຕະຫຼອດໄລຍະ 3 ເດືອນທີ່ຜ່ານມາ, ຂ້ອຍເຫັນຜູ້ຊາຍໜ້າຕາດີຄົນໜຶ່ງຂຶ້ນລົດເມມາພ້ອມກັບເຈົ້າ, ນັ່ງບ່ອນທາງຫຼັງເຈົ້າ, ຄອຍກັນທ່າກັນຄົນໃຫ້ເຈົ້າ ແລະ ເຝົ້າແນມເຈົ້າດ້ວຍຄວາມຫ່ວງໃຍ, ລົງລົດເມໄປພ້ອມກັບເຈົ້າ ແລະ ເຝົ້າເບິ່ງເຈົ້າຈົນເຈົ້າເຂົ້າບໍລິສັດເປັນທີ່ຮຽບຮ້ອຍ. ໃນຕອນແລງຂ້ອຍກໍເຫັນລາວມາຄອຍຢືນຖ້າເຈົ້າຢູ່ບ່ອນຖ້າລົດເມຢູ່ເປັນປະຈຳ. ເຈົ້າອາດຈະບໍ່ຮູ້ເພາະເຈົ້າແນມບໍ່ເຫັນ, ແຕ່ມີຜູ້ຊາຍຄົນໜຶ່ງທີ່ຮັກເຈົ້າຫຼາຍເລີຍໃດ໋. ເມື່ອລາວໄດ້ຍິນແນວນັ້ນ ກໍເຖິງກັບສະເທືອນໃຈແລ້ວຮ້ອງໄຫ້ອອກມາດ້ວຍຄວາມຕື່ນຕັນໃຈ. ທີ່ແທ້ສາມີຂອງລາວຍັງເບິ່ງແຍງລາວແບບໃກ້ຊິດ. ເຂົາໜ້າຈະເມື່ອຍກວ່າຕອນທີ່ເຂົາຂັບລົດມາສົ່ງລາວ. ໃນຕອນນັ້ນເອງ ລາວກໍຄິດເຖິງຄຳເວົ້າຂອງສາມີທີ່ເຄີຍເວົ້າອອກມາວ່າ, ທີ່ຮັກ, ຊີວິດຂອງຄົນເຮົານີ້ບໍ່ແນ່ນອນແທ້ໆໃດ໋. ເບິ່ງເຈົ້າເບິ່ງ, ມື້ວານນີ້ເຈົ້າຍັງແນມເຫັນ, ແຕ່ມາມື້ນີ້ເຈົ້າກັບແນມບໍ່ເຫັນແລ້ວ. ເມື່ອສຽງນັ້ນດັງກ້ອງເຂົ້າມາໃນຫົວໃຈ, ລາວຈຶ່ງເລີ່ມເຂົ້າໃຈແລ້ວວ່າ ສາມີຂອງລາວນັ້ນເບິ່ງການໄກ. ເພາະຖ້າຫາກວັນໃດວັນໜຶ່ງທີ່ເຂົາບໍ່ຢູ່ແລ້ວ, ລາວຕ້ອງເບິ່ງແຍງໂຕເອງໃຫ້ໄດ້. ຢ່າຟ້າວຕັດສິນທີ່ເຂົາຜັກໃຫ້ເຈົ້າຕ້ອງລຳບາກ. ຖ້າຄວາມລຳບາກນັ້ນເຮັດໃຫ້ຊີວິດເຈົ້າດີຂຶ້ນ. ເພາະຮັກແທ້ບໍ່ໄດ້ເຫັນໄດ້ດ້ວຍຕາ, ແຕ່ເຫັນໄດ້ດ້ວຍໃຈ.